ສະບາຍດີ ຕອນນີ້ເຮົາຢູ່ທີ່ວົງວຽນ ວົງວຽນແຕະກັບບັນດາຊ່າງເຫວີຍເດີ. ເຮົາຕ້ອງໄດ້ໃສ່ຜ້າປິດປາກເພື່ອປ້ອງກັນໄວຣັສໂຄໂຣນາໃນປີ 2020 ນີ້. ຢ້ານເວີຍ ຢ້ານກັນເພື່ອ ເຮົາຈະອັດຄລິບວິດີໂອນີ້ສຳລັບໃຜທີ່ຢາກຮູ້ວິທີໄປເອົາໃບປະກາດ ຫຼືວ່າໃຜຢາກເຫັນເນາະ. ດຽວນຳມາເລີຍ ດຽວນຳໄປເລີຍ. ຄືຈຸດນີ້ເຮົາຢູ່ໃຈກາງ ບໍ່ແມ່ນໃຈກາງ ຢູ່ຂ້າງນອກທາງຂອງວົງວຽນບ້ານວຽງໃໝ່ ອາດເປັນບ້ານວຽງໃໝ່. ດຽວໄປ ດຽວຈະພາໄປເບິ່ງເດີ. ໂອເຄ ເຮົາຈະເລີ່ມອອກລົດເລີຍເດີ ລົດໃຫຍ່ເດ້ນີ້. ເຮົາຈະໄປຮ່ອມທາງໃດດີ? ເຮົາຈະມາເຂົ້າໂຄ້ງນີ້ ຖ້າໄປທາງນັ້ນນະ ຖືກລົດເຂົາຕຳ. ເຮົາມາຮ່ອມທາງນີ້ເດີ. ດຽວເຮົາຈະໄດ້ລໍຖ້າແປັບໜຶ່ງ ເພາະລົດມາຫຼາຍໂພດ. ເອົາ ບໍ່ໄດ້ລໍຖ້າລະເບິ່ງ ໄປເລີຍ. ໂອເຄ ໄປເອົາໃບປະກາດງ່າຍໆເນາະ ພຽງແຕ່ໃສ່ໃບເຂົ້າຫ້ອງສຽງໃບດຽວ ແລ້ວກະເງິນປະມານ 10,000 ກວ່ານີ້ 10,000 ກວ່າກີບ 10,000 15 ຫຼືວ່າ 13 ນີ້ລະ. ອັນນີ້ຈະເປັນ ເປັນເຮືອນເນາະ ໃກ້ບ່ອນທີ່ວ່າມີຊ້າງໃຫຍ່ໆນີ້. ຖ້າໃຜມາທາງນີ້ນີ້ ນີ້ຈະໃກ້ເດີ. ຈະເບິ່ງຂອບສອງທາງ ຈະເບິ່ງຂອບສອງທາງ. ໂອເຄ ເຮົາກະລ້ຽວຂວາ ແຕ່ກັບອັນໂຮງແຮມຄີຣີດາລາເນາະ ຄີຣີດາລາ. ດຽວເຮົາລ້ຽວຂວາໄປ. ນີ້ເຮົາເຖິງແລ້ວເດ້ ເຮົາຮອດແລ້ວ ບ້ານວຽງໃໝ່ ຮ່ອມທີ 3 ເຫັນບໍ່? ໂອເຄ ຫຼັງຈາກນັ້ນກໍເຂົ້າໄປ ເຮົາຈະຈອດລົດນີ້ ແລ້ວກໍຈະເຂົ້າໄປ ເປັນບ້ານວຽງໃໝ່ ຮ່ອມທີ 3 ກໍຢູ່ທີ່ນີ້ ບ້ານວຽງໃໝ່ ຮ່ອມ 3. ເຮົາຈະມາເອົາໃບປະກາດຢູ່ທີ່ກະຊວງສຶກສາທິການ ແລະ ກິລາແຂວງຫຼວງພະບາງເຮົາ. ນີ້ເປັນຮ່ອມທີ 3 ຖ້າໃຜມາຈາກຫຍັງ ຊ້າງຄູ ຈະມາຈາກຈຸດນີ້ເນາະ ທີ່ເຮົາຢູ່ ກໍຄືຈະເປັນຈັ່ງໃດ ເຮົາຈະຍ່າງເຂົ້າໄປຂ້າງໃນກັນ. ທີນີ້ເຮົາກໍມາຮອດທີ່ກະຊວງສຶກສາທິການ ແລະ ກິລາແຂວງຫຼວງພະບາງ ທີ່ເຮົາຈະມາເອົາໃບປະກາດ. ຈະເປັນບໍລິເວນຂ້າງໃນ ບໍລິເວນຂ້າງໃນເລີຍນີ້ ກໍຄືຫຼັງຈາກທີ່ເຮົາມາຮອດອັນນີ້ຂ້າງໃນ ກໍຈະເປັນທາງອອກ ບໍລິເວນທີ່ອ້ອມຮອບ. ດຽວເຮົາຈະຍ່າງໄປເອົາວ່າ ເຮົາຈະເອົາໃບປະກາດນີ້ ເຮົາຈະເຮັດຈັ່ງໃດແດ່ ດຽວໄປເບິ່ງກັນ ໄປໂລດ. ເອກະສານທີ່ເຮົາເອົາມາກໍມີແຕ່ໃບຈົບຫ້ອງເສັງ ໃບຈົບຫ້ອງເສັງນີ້ລະ ແມ່ນໃບຈົບຫ້ອງເສັງບໍ່ ບັດເຂົ້າຫ້ອງເສັງ ໃບຈົບ ໃບ ຄືເປັນບັດເຂົ້າຫ້ອງສອບເສັງຊັ້ນ ມ.7 ໃນປີ 2000 ບໍ່ວ່າຊະປີນີ້ ຄັນວ່າ ນີ້ ມັນຈະເປັນຂ້າງໃນ ບໍ່ແນ່ໃຈວ່າມື້ນີ້ຈະເອົາໄດ້ບໍ່ ເພາະມື້ນີ້ກໍເປັນໂມງ ເປັນມື້ທີ່ເຂົາ ອີ່ຫຍັງວະ ດຽວນີ້ກໍເປັນໂມງເຂົ້າລາຊະການແລ້ວ ກໍຖືວ່າເປັນວັນອັງຄານ ມື້ນີ້ອັງຄານ. ທຳອິດເຮົາຕ້ອງໄປທີ່ຕຶກນີ້ກ່ອນ ແມ່ນ ໄປຕຶກນັ້ນກ່ອນ ໄປຕຶກນັ້ນຈັ່ງເຂົ້າມາຕຶກນີ້ ເພາະມີສອງຕຶກ ແລ້ວຈັ່ງມາເຂົ້າມາຕຶກນີ້. ນີ້ເປັນທາງແຖວຍ່າງມາ ຫຼືວ່າຍ່າງທາງນີ້ກໍໄດ້ ທາງນີ້ກໍໄດ້. ເຮົາຈະຍື່ນເອກະສານຢູ່ນີ້ນີ້ ເພິ່ນເຮັດເສຍຄ່າທຳນຽມໃບປະກາດ ມ.7. ດຽວເຮົາຈະໄປເອົາອັນນີ້ກ່ອນ. ສະບາຍດີ ເອົາໃບປະກາດ ມ.7 ນະເຈົ້າ ເນີຍ ຈ່າຍເງິນ. ຖ້າໃຜມາຕ້ອງມາຕຶກນີ້ກ່ອນເດີ ເພາະໄປຕຶກນັ້ນ ເພາະ ຫຼັງຈາກທີ່ເຮົາເສຍຄ່າທຳນຽມອີ່ຫຍັງຕ່າງໆຢູ່ຕຶກນີ້ ໄປ ໄປ ດຽວ ໃນລະຫວ່າງນີ້ກໍນັ່ງລໍທາງກັນ ປະມານ ຂ້າງຫຼັງນີ້ຈະຄ່ອນຂ້າງນັ້ນໜ້ອຍໜຶ່ງ ເພາະມັນເປັນໂຮງຮຽນມັດທະຍົມ ແຕ່ຂ້າງຫຼັງຈະເປັນ ມຊ ສັນຕິພາບ ເດີ່ນສັນຕິພາບ ຂ້າງຫຼັງນີ້ຈະເປັນພະແນກສຶກສາທິການ ແລະ ກິລາແຂວງຫຼວງພະບາງເຮົາ ກຳລັງຈະໄດ້ລະ. ກໍຄືຫຼັງຈາກທີ່ເຮົາຊື້ຟອມຕົວນີ້ ໃບເກັບຄ່າທຳນຽມນີ້ ຈາກຕຶກນີ້ນີ້ ແລ້ວເຮົາກໍຈະໄປທາງນີ້. ຕົວນີ້ຈະ 10,000 ກີບເນາະ ຕົວນີ້ບໍ່ແພງ 10,000 ກີບ 10,000 ກີບ ແລ້ວເຮົາເຂົ້າມາຕຶກນີ້ ເພື່ອມາຍື່ນເອົາໃບປະກາດຂອງເຮົາ. ເປັນບ່ອນແຈກຢາຍໃບປະກາດ. ໂອເຄ ດຽວເຮົາຈະຖາມແປັບໜຶ່ງ. ອັນນີ້ເປັນບ່ອນທີ່ເພິ່ນ ບ່ອນແຈກຢາຍໃບປະກາດສະນີຍະບັດ ມ.7 ໃບນຳສົ່ງ ໃບອີ່ຫຍັງ ມີໄປຮຽນຕ່າງປະເທດກໍມີນີ້ ນີ້ຈະຄົບເລີຍ. ຕົວນີ້ຢູ່ທີ່ນະຄອນຫຼວງພະບາງເດີ. ຖືວ່າຍັງຖ້າດົນເຕີບ ນີ້ເກືອບໄດ້ 10 ນາທີແລ້ວ. ເພິ່ນກຳລັງປະກອບຕິບໍ ຫຼືຈັ່ງໃດ? ຍັງດົນເຕີບ. ສະພາບອ້ອມຂ້າງງາມ. ຍ່າງເລາະອ້ອມຮອບຮ້ານຫຍັງຫຼິ້ນຊື່. ມີເວລາແຈກຈ່າຍຮັບເອກະສານ 8 ໂມງເຄິ່ງເຖິງ 11 ໂມງເຄິ່ງຕອນເຊົ້າ. ຖ້າເປັນຕອນບ່າຍແມ່ນ 2 ໂມງເຖິງ 4 ໂມງ. ນີ້ເດີ ໃຜຈະມາພົວພັນເອກະສານເດີ 8 ໂມງເຄິ່ງເຖິງ 11 ໂມງເຄິ່ງ ເປັນຕອນເຊົ້າ. ຕອນສວາຍແມ່ນຈະເປັນ 2 ໂມງເຖິງ 4 ໂມງ 4 ໂມງເຄິ່ງ. ແລ້ວກະກ່ອນຈະມາຕ້ອງນີ້ ແຕ່ງຕົວໃຫ້ສຸພາບ. ຍິງຫ້າມນຸ່ງໂສ້ງກະໂປງ, ຊາຍຫ້າມນຸ່ງໂສ້ງຂາສັ້ນ. ຈື່ເດີ ໃຜຈະມາພົວພັນເອົາເອກະສານ ບໍ່ວ່າປີໃດ. ນີ້ເພິ່ນເປັນກົດທີ່ຫ້າມເນາະ ກໍຄືນຸ່ງເຄື່ອງໃຫ້ສຸພາບ. ຖ້າດົນເຕີບ 10 ນາທີ 10 ວິນາທີຜ່ານໄປ ຍັງບໍ່ໄດ້ມີຫຍັງເກີດຂຶ້ນເທື່ອ. ຂະໜາດມີແຕ່ເຮົາເດີ ບໍ່ມີໃຜເທື່ອ. ຂະໜາດມີແຕ່ເຮົາ ບໍ່ມີໃຜ ຍັງວ່າຊ້າ. ສົງໄສໃບປະກາດມີບັນຫາຕິບໍ? ຖ້າຕໍ່ໄປ ຖ້າຕໍ່ໄປ. ນີ້ ດຽວນີ້ເຮົາໄດ້ລະ ເຈົ້າຕ້ອງເຊັນຊື່ໃສ່ ເພື່ອ ໂອເຄ ເຮົາເຊັນຊື່ນ້ອງຊາຍເຮົາໃສ່ລະ. ດຽວເຮົາຈະຖ້າເອົາໃບປະກາດໃຫ້ເລີຍ. ຂອບໃຈ. ເສຍເງິນ 3,000 3,000 ເສຍເງິນ 3,000 ກີບ. ຕອນນີ້ເຮົາກໍໄດ້ມາເປັນທີ່ຮຽບຮ້ອຍ ດຽວໄປເບິ່ງຂ້າງໃນກັນ ໃບປະກາດເຮົາເປັນຮູບຮ່າງແບບໃດ. ອັນນີ້ໃບປະກາດ ມ.7 ເດີ ບໍ່ແມ່ນຂອງເຮົາ ຂອງນ້ອງຊາຍ. ອັນນີ້ໃບຕົວນີ້ເພິ່ນກໍສົ່ງຄືນ. ທັງໝົດຖືກຢູ່ 12 13 ບໍ່ວ່າ ດຽວໄປເວົ້າໃຫ້ຟັງ. ໂອເຄ ດຽວເຮົາກັບກ່ອນ. ອັນນີ້ເປັນທາງກັບ ຈະຍ່າງໄປທາງນີ້ກໍໄດ້ ຫຼືວ່າຍ່າງໂຄ້ງໄປທາງນັ້ນກໍດີ ໂຄ້ງທາງນັ້ນ. ແຕ່ເຮົາບໍ່ຢາກຍ່າງໄກ ພາໄປນອນແດ່. ດຽວເຮົາພາຍ່າງໄປທາງນີ້ເລີຍເດີ. ເມື່ອໄປເຖິງໂຕຫີນ ຈະໄຂໃຫ້ເບິ່ງໃບປະກາດເປັນຮູບຮ່າງແບບໃດ. ແຕ່ຕອນນີ້ຍ່າງອອກຈາກບ່ອນນີ້ກ່ອນ. ຕຶດໆ. ກໍຄືບ່ອນຫັ້ນຈະເປັນບ່ອນຈອດລົດຈັກເຮົາ. ລົດໃຫຍ່ນີ້ບາງທີຈະບໍ່ໃຫ້ເຂົ້າມາຕິ ອາດຈະເຂົ້າມາໄດ້ ແຕ່ຕ້ອງໄປຈອດຢູ່ໂຊນໃນພຸ້ນ. ອັນນັ້ນຈະເປັນຕຶກໜຶ່ງ ອັນນັ້ນເປັນຕຶກໜຶ່ງ ພຸ້ນຕຶກໜຶ່ງ. ດຽວເຮົາອອກໄປກ່ອນ ບາຍ. ເຄ ຕອນນີ້ເຮົາກໍຍັງຢູ່ໃນ ຈະໂຊໃຫ້ເບິ່ງສິ່ງທີ່ເຮົາໄດ້ມານີ້ ນີ້ ຈະເປັນໃບປະກາດ ແລະ ໃບຄະແນນ ແລະ ກໍໃບທີ່ຈົບຊັ້ນ ບັດເຂົ້າໂຮງຮຽນທີ່ຈົບຊັ້ນ ມ.7 ທີ່ເຮົາເຂົ້າໄປເອົາຫັ້ນ. ດຽວນີ້ເຮົາໄດ້ມາແລ້ວເດີ ດຽວເຮົາຈະອອກໄປນອກ. ບາຍ ສຳລັບຄລິບນີ້ຖືວ່າຈົບລົງ.